ອ້ ຫຼາຍໆບ່ອນ ຫຼາຍສະຖານທີ່. ຄລິບນີ້ກໍຈະມາຖ່າຍທຸກຄົນເນາະ ຈະວ່າວັງວຽງຈະມີການກໍ່ສ້າງ ຫຼືວ່າໂຄງການໃຫຍ່ ເປັນຮ້ານຊັບສິນຄ້າທຸກຄົນ ສູນການຄ້າ. ໂອ້ ເພິ່ນກຳລັງກໍ່ສ້າງ ທີ່ວ່າເດີ່ນບິນເກົ່າ ເພິ່ນກຳລັງກະກຽມເນາະທຸກຄົນ ເອົາເຄື່ອງເອົາຂອງມາ. ໂອ້ ຈະເປັນທໍ່ເປັນແທ່ງທຸກຄົນ. ຈະເປັນໂຄງການຄົນຈີນເນາະ ຈະວ່າສຳປະທານ ຫຼືວ່າລົງທຶນທຸກຄົນ. ສູນການຄ້າເຊັນທຣອລພລາຊາ ທີ່ເມືອງວັງວຽງເນາະ ທີ່ກຳລັງຈະປຸກສ້າງຂຶ້ນໄວໆນີ້ເດ້. ຈະເປັນໂຄງການຄົນຈີນແບບນີ້ທຸກຄົນເນາະ ທີ່ວ່າຕົງເມືອງວັງວຽງ ເພິ່ນຈະມີການປຸກສ້າງ. ໂອ້ ແຄ່ວ່າເປັນສູນລວມ ສູນໃຫຍ່ເນາະ ຈະວ່າໃຈກາງເມືອງວຽງ ຈະມີດຶງດູດຫຼາຍໆຄົນ ຈະວ່າລົງທຶນ ຫຼືວ່າເປັນຮ້ານຂາຍເຄື່ອງ ຫຼາຍຢ່າງເລີຍເດ້ນີ້ ທຸກຄົນ ເພິ່ນກຳລັງ ອັນນີ້ຈະເປັນແທ່ງເຫຼັກນະ ທີ່ວ່າເພິ່ນຫຼໍ່ຈາກນາຍທຶນຈີນເນາະ ປະເທດຈີນທຸກຄົນ ຈະວ່າມາລົງທຶນ. ອັນນີ້ຈະເປັນວິສະວະກອນ ເພິ່ນອອກແບບ ໜ້າຈະມາເບິ່ງວັດຂະໜາດເປັນທໍ່ ແລະ ເປັນແທ່ງ. ໂອ້ ເພິ່ນເທເປັນເສົາ ຫຼໍ່ເສົານີ້ຫຼາຍອັນຂະໜາດເລີຍ ລຽງລາຍກັນເນາະ ແມ່ນຢູ່ແຖວເປັນເດີ່ນແບບນີ້. ຕົວນັ້ນຈະເປັນຮ້ານຄວບຄຸມເນາະ ທີ່ສ້າງສູນການຄ້າໃຫຍ່ຢູ່ເມືອງວັງວຽງ. ໂອ້ ອາກາດດີມື້ນີ້ ວ່າມີແດດ ແຈ່ມໃສຂະໜາດເລີຍ. ຈະເປັນເດີ່ນບິນເກົ່າ ແລ້ວເພິ່ນກໍຊິມາສ້າງສາສູນການຄ້າ. ອັນນີ້ຈະເປັນທໍ່ ແລ້ວກໍເປັນແທ່ງຫຼໍ່ທຸກຄົນ. ອັນນີ້ເພິ່ນກໍຈະມີຕາໜ່າງ. ຈະມີໂຮງຫຼໍ່ເນາະ ຈະວ່າເປັນເຫຼັກເປັນຫຍັງເຕັມເລີຍ ຫຼາຍຢ່າງຂະໜາດເລີຍ ກຳລັງຈະສ້າງເນາະ. ໂອ້ ຈຸດນີ້ເພິ່ນກຳລັງຊິສ້າງຕູບທຸກຄົນ ບ່ອນເຂົາເຈົ້າຂາຍເຄື່ອງ ເຮັດຕູບເນາະ ຂອງໃຜຂອງລາວແບບນີ້. ໂອ້ ງາມເລີຍ. ພິທີວາງຈາລຶກທຸກຄົນເນາະ ຈະເປັນໂຄງການວັງວຽງເຊັນທຣອລພລາຊາ. ໂອ້ ຈຸດນີ້ກໍເພິ່ນມາຖອກດິນໃສ່. ໂອ້ ວິສະວະກອນເຕັມເລີຍ ເປັນຄົນງານທຸກຄົນເລີຍ ກຳລັງເລີກງານ ເລີກວຽກ ເພິ່ນກໍເອົາດິນມາຖອກໃສ່ເລີຍນີ້ ແລ້ວກໍເອົາເດີມາກັນທຸກຄົນເລີຍ ເອົາສັງກະສີເນາະ. ໂອ້ ເພິ່ນຈະສ້າງໂຄງການໃຫຍ່ເລີຍ. ຈະເປັນຄົນງານທາງປະເທດລາວທຸກຄົນ ເພິ່ນກຳລັງເລີກວຽກເລີກງານ. ໂອ້ ຫຼາຍຄົນຂະໜາດເລີຍ. ຈະເປັນນາຍທຶນປະເທດຈີນທຸກຄົນທີ່ມາລົງທຶນ. ໂອ້ ເມືອງວຽງຂອງພວກເຮົາທຸກຄົນຈະມີການພັດທະນາຫຼາຍຢ່າງທີ່ວ່າກຳລັງຈະເກີດຂຶ້ນ. ກະແບບນີ້ກະມີການກໍ່ສ້າງໂຄງການທີ່ວ່າເຊັນທຣອລພລາຊານະທຸກຄົນເນາະ ເປັນຮ້ານສັບພະສິນຄ້າທີ່ວ່າໃຫຍ່ ທີ່ໃຈກາງ ທີ່ວ່າເປັນເດີ່ນບິນເກົ່າທີ່ເມືອງວຽງ. ກະມີການເຕີບໂຕວ່ອງໄວ. ສ່ວນຫຼາຍກະຈະມີທັງນາຍທຶນປະເທດຈີນ ແລະ ຫຼາຍປະເທດທີ່ວ່າມາລົງທຶນ. ກະມີການພັດທະນາໄວທຸກຄົນເອີຍ ມີການພັດທະນາວ່ອງໄວ. ໄລຍະ 2-3 ປີນີ້ກະເຖິງປັດຈຸບັນເນາະ 2026 ກະໃຫ້ປະເທດນອກທີ່ວ່າມາລົງທຶນ ກະຖືວ່າດີເນາະ ວ່າມາລົງທຶນແບບນີ້ ປະເທດລາວຈັ່ງຄ່ອຍຈະເລີນຂຶ້ນມາສັກໄສທຸກຄົນ. ສ່ວນຫຼາຍກະອາໄສກຳລັງຊັບທາງປະເທດພາຍນອກນີ້ ຈະວ່າມາລົງທຶນ. ໂອ້ ເພິ່ນກະເທເສົາຕໍມໍຊະລະ. ເພິ່ນຈະຄ່ອຍເອົາດິນຖົມ ແລ້ວກະເທເສົາຂຶ້ນ. ໂອ້ ນັກທ່ອງທ່ຽວກະມາຫຼາຍຢູ່ມື້ນີ້ທຸກຄົນ ມາທ່ຽວມາຫຼິ້ນເມືອງວັງວຽງ. ອັນນີ້ຈະເປັນຮ້ານເນາະ ຫຼືວ່າສູນການຄ້າ ແຕ່ເພິ່ນກະຈະມາຕັ້ງໂຕນີ້ກ່ອນ ຄືວ່າ ຈຸດນີ້ກະຈະເປັນຈຸດທີ່ພັກຄົນງານ ທີ່ວ່າຍາວມາພີ້ເລີຍ ແລ້ວກະຫ້ອງວິສະວະກອນຄົນງານຂອງປະເທດຈີນ ປະເທດລາວ ເພິ່ນກະຈະແບ່ງເປັນສອງຕຶກນະ. ກະດີເດ້ ແບບນີ້ເນາະທຸກຄົນ ທີ່ວ່າເປັນສູນການຄ້າທີ່ວ່າກຳລັງຈະເກີດຂຶ້ນຫຼາຍໆຢ່າງ ຫຼາຍໂປຣເຈັກເລີຍ. ໂອ້ ວັງວຽງກຳລັງຈະເກີດຂຶ້ນເນາະ ເປັນສູນການຄ້າທີ່ວ່າໃຫຍ່ຫຼາຍໆຢ່າງ. ອັນນີ້ຈະເປັນແຜນຜັງເນາະ ທີ່ວ່າເພິ່ນກຳລັງຈະສ້າງເປັນແຕ່ລະຈຸດແຕ່ລະບ່ອນ ເພິ່ນກຳລັງປຸກສ້າງຂຶ້ນທຸກຄົນເອີຍ ວ່າຍັກໃຫຍ່ ທີ່ວ່າປະເທດທາງຕ່າງປະເທດເຮົາຈະມາລົງທຶນ ທີ່ວ່າເປັນປະເທດຈີນ ທີ່ວ່າເຊັນສັນຍາ. ຈະເປັນຈຸດທີ່ວ່າຂາຍເຄື່ອງຂາຍຂອງ ແລະ ຂາຍອັນກິນຫຼາຍຢ່າງ ເປັນຕະຫຼາດແບບວ່າຄົບວົງຈອນເລີຍ. ວັງວຽງເຊັນທຣອລພລາຊາ ໂອ້ ຈະເປັນສູນການຄ້າທີ່ວ່າຂາຍເຄື່ອງຄົບວົງຈອນ ຈະມີເຄື່ອງກິນ ແລະ ເຄື່ອງຍ່ອຍ ເປັນຂະໜົມ ຂະໜົມ ຄົບເລີຍທຸກຄົນ. ຈຸດທີ່ວ່າເພິ່ນຈະກໍ່ສ້າງເນາະ ແຕ່ວ່າກະກວ້າງຂວາງ ແຕ່ວ່າເປັນເດີ່ນບິນເກົ່າແບບນີ້. ໂອ້ ເຫັນຄົນງານເນາະ ແຕ່ວ່າຫຼາກຫຼາຍຄົນກະກຽມເລັ່ງໃສ່ ແຕ່ວ່າກຳລັງກໍ່ສ້າງໂຄງການທີ່ວ່າໃຫຍ່. ໂອ້ ແຄ່ວ່າຖ້າແລ້ວເນາະທຸກຄົນເນາະ ຈະມີນັກລົງທຶນ ຫຼືວ່ານັກທ່ອງທ່ຽວທີ່ມາທ່ອງທ່ຽວ. ໂອ້ ຕອນນີ້ກະທີ່ຄຶກຄື້ນ ເພາະວ່າມີການເຕີບໃຫຍ່ຂະຫຍາຍໂຕຂຶ້ນວ່ອງໄວ ວ່າໃນວັງວຽງ. ອັນນີ້ກະຈະເປັນບັນຍາກາດແລກໆ ເຮົາຈະມາຖ່າຍທຸກຄົນເນາະ ເພິ່ນກຳລັງກໍ່ສ້າງໂຄງການທີ່ວ່າຫ້າງສັບພະສິນຄ້າ. ຄັນຖ້າຝົນມັນຕົກນີ້ກະຄ່ອນຂ້າງຈະແລ້ວໄວ ອັນນີ້ຝົນຕົກແດ່ ເພິ່ນກະຈະ ບາງມື້ຈະມີຝົນກະໄດ້ຢຸດ. ເພິ່ນກຳລັງຊິເທເສົາຕໍມໍ ແລ້ວກະຊິເທຄານ. ໂອ້ ຈຸດນີ້ເພິ່ນກະຈະມີການສ້າງຫຼາຍຢ່າງທຸກຄົນ ເປັນສູນການຄ້າຕອນນີ້ເນາະ ເພິ່ນກຳລັງຊິສ້າງຫຼາຍ ໂອ້ ເພິ່ນຊິສ້າງຫຼາຍຮ້ານເລີຍ ແຕ່ນີ້ໜ້າຈະເປັນຮ້ານຂາຍເຄື່ອງ ແລ້ວກະຮ້ານຫຼິ້ນເນາະ ເປັນສູນການຄ້າ. ໂອ້ ເປັນໝາໝູນແດ່ ຊິງຊ້າສະຫວັນ ໂອ້ ຫຼາຍຢ່າງທຸກຄົນ ໃຫ້ເພິ່ນມາລົງທຶນແລະສ້າງນີ້ເນາະ. ໂອ້ ຫຼາຍບ່ອນຫຼາຍສະຖານທີ່ກະເລີ່ມສ້າງເອົາເມືອງວັງວຽງ. ໂອ້ ເພິ່ນກຳລັງຈະມາສ້າງກະແຕ່ບໍ່ທັນແລ້ວ ກະມີບ່ອນຫຼິ້ນ ແລ້ວກະມີບ່ອນໃຫ້ເດັກນ້ອຍມາຫຼິ້ນເນາະ ຂີ່ຕົວໝອກຕົວໝາ. ໂອ້ ກະໃຫຍ່ຢູ່ ສູນການຄ້າແຫ່ງນີ້ຢູ່ທີ່ວັງວຽງ ແຖວແຄມແມ່ນ້ຳຊອງ ທີ່ນີ້ກະໄດ້. ເຮັດແນວທາງທາງຢູໂຣບນີ້ເປັນເຮືອ ເຮັດເຮືອແບບໂຈນສະຫຼັດ. ໂອ້ ງາມທຸກຄົນ. ແລ້ວກໍມີບ່ອນຫຼິ້ນ ບ່ອນຍິງ ບ່ອນສ່ຽງໂຊກເນາະທຸກຄົນເນາະ ວ່າໂຍນໝາກເທນນິສໃສ່ໂຕກາຕູນແບບນີ້. ໂອ້ ໜ້າຈະເປັນປະເທດຈີນທີ່ມາລົງທຶນ ເພິ່ນກຳລັງອະນາໄມ ແລ້ວກໍເປັນສະແບບນີ້ໃຫ້ເດັກນ້ອຍມາອາບອີ່ມເນາະ. ຈຸດນີ້ຄືເພິ່ນກໍຊິສ້າງສູນການຄ້າກ່ອນ ແຕ່ວ່າຢູ່ແຖວເດີ່ນບິນເກົ່າເນາະ ຕອນນັ້ນເປັນສູນການຄ້າແບບວ່າໃຫຍ່ເລີຍ ຄືຫຼາຍຄົນມາຊັອບປິງ ແລ້ວກໍມາຊື້ເຄື່ອງ ແລ້ວກໍມາກິນມາທ່ຽວ. ໂອ້ ຈຸດນີ້ກໍຖືວ່າງາມທຸກຄົນ. ຄືຫຼາຍຄົນໄດ້ເຫັນຄົນງານ ເພາະວ່າຊ່ວງໜ້າຝົນແລ້ວກໍຍາດເວລາທີ່ວ່າຝົນບໍ່ຕົກກໍມາເຮັດວຽກ ທີ່ວ່າໃຫ້ມັນແລ້ວເນາະ ແຕ່ວ່າເປັນຫາໜຶ່ງເນາະ ເພິ່ນກໍຈະສີດ ທາສີກັນມ້ຽງເນາະ ແຕ່ວ່າທາສີໃຫ້ເປັນສີຂາວ. ໂອ້ ຫຼາຍໆບ່ອນ ຫຼາຍສະຖານທີ່ ວ່າມີການເຕີບໃຫຍ່ທາງເສດຖະກິດ ແລ້ວກະການບໍລິການການທ່ອງທ່ຽວ ແລ້ວການໃຫ້ແບບເປັນສູນການຄ້າທີ່ວ່າໃຫຍ່ໆ ທຸກຄົນ. ຈະເປັນຮ້ານໆ ຫຼາຍໆອັນນະ ດຽວກໍບໍ່ທັນແລ້ວເນາະ. ເພິ່ນເຮັດ ຄືວ່າສູນການຄ້າແຫ່ງນີ້ກະແປະບ່ອນນັ້ນ ຂົວຂ້າມແມ່ນ້ຳຊອງໄປທາງຫ້ວຍແຍ່ເນາະ. ກຳລັງຊິແລ້ວທຸກຄົນ. ໂອ້ ຖ້າແລ້ວນີ້ຄືຫຼາຍ ຈະມີຄົນຫຼາຍມາທ່ຽວມາຫຼິ້ນເນາະ ຊິດຶງດູດທັງຜູ້ໃຫຍ່ເດັກນ້ອຍເນາະ ມາຊື້ເຄື່ອງ ຈັບຈ່າຍຊື້ຂອງ.